ອັນຍົງຮາເຊໂຍ ສະບາຍດີຕອນເຊົ້າພີ່ນ້ອງເດີ ເດີ ກ່ຽວເຂົ້າດໍຢູ່ເກົາຫຼີເນາະ ນີ້ຮັບງານກ່ຽວເຂົ້າ ເຂົ້າທີ່ມັນເປັນໝາກເປັນຮວງກວ່າໝູ່ນັ້ນນະ ສາວຈິງເພິ່ນບອກໃຫ້ກ່ຽວຖິ້ມເນາະ ກ່ຽວຢຽບຖິ້ມ. ໂອ້ ຄັນແມ່ນຢູ່ບ້ານເຮົາເນາະ ກ່ຽວແລ້ວໃຫ້ເປັດໃຫ້ໄກ່ກິນຄັກເລີຍເນາະ ແມ່ນບໍ່? ເອົານະ ນີ້ກ່ຽວແລ້ວກໍຢຽບຖິ້ມລົງຕົມເນາະນະ. ໂອ້ ເສຍດາຍຂະໜາດ ບັກຫຼາຍພີ່ນ້ອງເອີຍ. ນີ້ມາກັນສອງຄົນ ເອົາ ມາເດີ ມາເດີ ຜູ້ໃດມາເຮັດວຽກຢູ່ເກົາຫຼີ ນີ້ ທຸກຫຼືສຳບາຍເບິ່ງເອົາພີ່ນ້ອງເອີຍ. ນີ້ແຫຼະງານເກົາຫຼີ ບາງມື້ກໍງານສຳບາຍ ບາງມື້ກໍງານທຸກ ສອງສາມມື້ຫຼັງກໍລົກຫຍ້າພີ່ນ້ອງເອີຍ. ງານອາລະໄບ ເຮັດທຸກງານເລີຍ ຈວດ ທີມງານເຮົາ. ອ້າວ ພີ່ນ້ອງ ເວົ້າເຖິງຄົນເກົາຫຼີນີ້ ຄວາມດຸໝັ່ນຂອງຄົນເກົາຫຼີມາ ບ້ານເຂົາສັງເກດບໍ່ ດິນນະບໍ່ໃຫ້ເປົ່າວ່າງເລີຍ ເຂົາເຈົ້ານະ ດິນເປົ່າວ່າງໜ້ອຍໜຶ່ງກໍປູກຕົ້ນໄມ້ ປູກຕົ້ນໄມ້ ປູກນີ້ປູກນັ້ນເນາະ ແຕ່ວ່າບໍ່ຢູ່ລະເນາະ ຄົນເກົາຫຼີນີ້. ຄັນຕຳຄັນນາຍັງປູກອັນນ່າ ຕົ້ນງານນະ ບໍ່ໃຫ້ດິນເປົ່າວ່າງແມ. ອັນນີ້ ໝາກເລັ່ນ ໃບງາ ອັນນີ້ສວນອັນສາວຈິງ ສາວຈິງງິມເນາະ ລົກຫຍ້ານາເພິ່ນ ເພິ່ນບອກມາກິນເຂົ້າທ່ຽງເພິ່ນ. ສຸດຍອດ ສຸດຍອດ ຄົນເກົາຫຼີດຸ ດຸ ດຸອີ່ຫຼີ ດຸໝັ່ນອີ່ຫຼີ. ມາເດີພີ່ນ້ອງ ມາກິນເຂົ້າສວຍນຳກັນ ພັກທ່ຽງ ພັກທ່ຽງ. ໂອ້ ມື້ນີ້ບ່ອນກິນເຂົ້າອາດຈະດູດີໜ້ອຍໜຶ່ງ ແຕ່ລະມື້ກິນເຂົ້າຖະໜົນຫົນທາງເດ້ ດູດີໜ້ອຍໜຶ່ງເນາະ. ນີ້ແຫຼະງານອາລະໄບນະ ບາງບ່ອນເນາະພີ່ນ້ອງເອີຍ. ກິນເຂົ້າ ກິນເຂົ້າທ່ຽງນຳກັນ ອາຫານການກິນ.